ໂອເຄເນາະ ກັບສະບາຍດີທຸກໆຄົນນະ ຢູ່ກັບ Lazy Money Online ມື້ນີ້ຫາເງິນສະບາຍໆ ງ່າຍໆ ໂດຍສະໄຕລ໌ຄົນຂີ້ຄ້ານ. ເຖິງທ່ານຈະຂີ້ຄ້ານກໍສາມາດຫາໄດ້ເນາະ. ໂອເຄ ມື້ນີ້ເຮົາຢູ່ກັບເລື່ອງຂອງ CryptoTab Browser ຫຼືວ່າເປັນ browser ໃນການ mining ເນາະ ໃນການຂຸດ Bitcoin ນັ້ນເອງ. ເຊິ່ງຈະສາມາດໃຊ້ໄດ້ທັງໃນ PC ໃນໂນ້ດບຸກ ໃນຄອມເນາະ ແລ້ວກະທັງໂທລະສັບເລີຍເນາະ ທັງ Android ແລ້ວກະ iOS ເນາະ. ແຕ່ກຳລັງຂຸດຈະຂຶ້ນຢູ່ກັບສະເປັກຂອງອຸປະກອນເນາະ ທັງມືຖື ທັງແທັບເລັດ ແລ້ວກະທັງຄອມນຳເນາະ. ໃນທີ່ນີ້ຕ້ອງແຈ້ງໃຫ້ຮູ້ກັນກ່ອນວ່າ ມັນຈະໄດ້ກຳລັງຂຸດຫຼາຍ ກໍຕໍ່ເມື່ອສະເປັກຂອງເຄື່ອງມັນແຮງເນາະ. ໂອເຄ ເຮົາເບິ່ງວິທີຂັ້ນຕອນການດາວໂຫຼດກັນເລີຍເນາະ. ກົດລິງຢູ່ທີ່ລຸ່ມ description ເນາະ ເພື່ອເຂົ້າໜ້າດາວໂຫຼດ. ທຳການຄລິກດາວໂຫຼດ. ມັນຈະດາວໂຫຼດໃຫ້ຢູ່ນີ້ ຫຼືກົດ accept and install ນະ. ໂອເຄ ຫຼັງຈາກດາວໂຫຼດແລ້ວ ທຳການຄລິກເພື່ອຕິດຕັ້ງ. ໂອເຄ ລໍຖ້າໜ້ອຍໜຶ່ງເນາະ. ມັນຈະບອກວ່າ install successful complete to optimize mining performance ເນາະ please reboot. ດຽວເຮົາຂໍ reboot ຄອມຈັກແປັບໜຶ່ງ ດຽວກັບມາເບິ່ງໜ້າຕາມັນເປັນແບບໃດ. ໂອເຄ 12 seconds later. ໂອເຄເນາະ ແລ້ວກໍກັບເຂົ້າມາເນາະ ເວລາມັນເປີດ restart ແລ້ວເນາະ ເຂົ້າມາທີ່ CryptoTab Browser ບ່ອນນີ້ເລີຍເນາະ double click ເຂົ້າໄປເລີຍເນາະ ທຳການ set default ເນາະ set as default ໃຫ້ຮຽບຮ້ອຍເນາະ ເພື່ອຈະ ແລ້ວກໍເລືອກໄປທີ່ຕົວນີ້ເນາະ ໄປເລືອກທີ່ CryptoTab ເນາະ ໃຫ້ຮຽບຮ້ອຍ. ຫຼັງຈາກນັ້ນເນາະ ທຳການຄລິກໄປທີ່ CryptoTab ຢູ່ທີ່ນີ້ເນາະ ເພື່ອເຂົ້າໄປຫາສູ່ໜ້າ login ເນາະ. ຫຼັງຈາກນັ້ນກົດ next next ໄປຈົນສຸດເນາະ ມັນຈະມີຄຳອະທິບາຍເນາະ ຕົວນີ້ບໍ່ຂໍອະທິບາຍ. ຕົວນີ້ຈະມີແທັບອອກມາເນາະ ແລະ ຫຼັງຈາກນັ້ນກົດມາທີ່ current user ເນາະ ທີ່ເປັນກາຄົນຢູ່ນີ້ເນາະ. ໂອເຄ ກົດເຂົ້າໄປ ແລ້ວທຳການ login ໃຫ້ຮຽບຮ້ອຍເນາະ ໂດຍການເຂົ້າສູ່ລະບົບຂອງ Gmail ເນາະ ໃຫ້ຮຽບຮ້ອຍ. ໂອເຄ ຂໍທຳການ save ແລ້ວ turn on sync ເດີ ແປັບໜຶ່ງ. ຮຽບຮ້ອຍເນາະ ແລ້ວຫຼັງຈາກນັ້ນກົດໄປທີ່ mining ເລີຍ. ກົດໄປທີ່ mining ແລ້ວ ຫຼັງຈາກນັ້ນເນາະ ມັນຈະມີຄ່າເງິນເນາະ ທີ່ເຮົາເຄີຍຂຸດໄວ້ກ່ອນໜ້ານີ້ແລ້ວເນາະ ແລ້ວກໍມີການເຊີນໝູ່ໄດ້ສອງຄົນເນາະ ເທົ່ານັ້ນເນາະ. ແລະ ໃນ status volume ນີ້ ມັນຈະບອກວ່າໃນຂະນະນີ້ເນາະ 1951 ຊາໂຕຊິເນາະ ເອົາເບິ່ງແຕ່ສີ່ໂຕ ໂຕນີ້ເນາະ ເອົາທາງຫຼັງມັນຈະເປັນໂຕຈຸດຫຼັງມັນ ຈະເທົ່າກັບພຽງແຕ່ 0.1541 ເນາະ. ໃນບ່ອນນີ້ບອກວ່າ mining off ຢູ່. ວິທີເປີດເນາະ ວິທີເປີດກຳລັງຂຸດເນາະ ວິທີເປີດ mining ເນາະ ເລື່ອນແທັບບ່ອນນີ້ຂຶ້ນມາ. ໂອເຄ ຖ້າເຮົາເລື່ອນຂຶ້ນມາແລ້ວເນາະ ມັນກະຈະ Bitcoin ຕົວນີ້ຈະໝູນເນາະ ແລ້ວກະກຳລັງຂຸດບ່ອນນີ້ຈະເພີ່ມຂຶ້ນເນາະ. ແຕ່ວ່າເຮົາຈະໃຊ້ພຽງແຕ່ 80% ພໍ ເຮົາຈະບໍ່ເອົາເຕັມ 100% ເນາະ ໃນສະປີດຂອງຄອມ ເນື່ອງຈາກວ່າຈະເຮັດໃຫ້ຄອມຮັບພາລະໜັກເກີນໄປ ເອົາໃຊ້ 80% ພໍເນາະ. ໂອເຄ ກໍມີແຕ່ປະມານນີ້ເນາະ ໃນການຂຸດເນາະ ແລ້ວກໍປ່ອຍມັນຂຸດໄປແບບນີ້ ເຊິ່ງເຮົາຕ້ອງເປີດ browser ຕົວນີ້ໄວ້ຕະຫຼອດເວລາເນາະ ອາດຈະເປີດໃນເວລານອນ ຕື່ນເຊົ້າແລ້ວປິດໄວ້ ຫຼືວ່າເປີດເວລາເຮົາເຮັດວຽກ ກໍສາມາດເປີດປະໄວ້ໄດ້ເພື່ອຫາລາຍໄດ້ເນາະ ໃຫ້ມັນຂຸດໄປເລື້ອຍໆເນາະ. ໂອເຄ ສ່ວນຕໍ່ໄປເນາະ ເຮົາມາແນະນຳວິທີການເຊີນເພື່ອນເນາະ ວິທີການເຊີນເພື່ອນເນາະ ກະໃຫ້ copy link ຕົວນີ້ເນາະ copy link ຕົວນີ້ ເພື່ອໄປໂພສຢູ່ໃນໂຊຊຽວມີເດຍຕ່າງໆ ເພື່ອໃຫ້ເຂົາເຈົ້າກົດລິງເຮົາເຂົ້າມາສະໝັກຕໍ່ເນາະ ເຮົາກໍຈະໄດ້ຮັບ 10% ຂອງ ສະມາຊິກຂອງເຮົາທີ່ຫາໄດ້ເນາະ ຫາໄດ້ແລ້ວເຮົາຈະໄດ້ 10% ຈາກຂອງເຂົາເນາະ ປະມານນີ້ເນາະ. ໂຕນີ້ກໍເປັນຕົວແຊເນາະ ແຊໄປຫາໂຊຊຽວມີເດຍຕ່າງໆ ທັງໄດ້ທັງ WhatsApp Facebook ເນາະ ໄດ້ເບິດເນາະ. ກະຫຼັກໆແລ້ວ CryptoTab ກະມີປະມານນີ້ເນາະ. ໂອເຄ ດຽວເຮົາໄປເບິ່ງຂັ້ນຕອນການຖອນເລີຍ. ດຽວເຮົາຈະປະໃຫ້ມັນຮອດ 2,000 ຊາໂຕຊິເນາະ ແລ້ວເຮົາຈະຖອນ. ແຕ່ວ່າໂຕນີ້ຖອນຂັ້ນຕ່ຳຢູ່ທີ່ 1,000 ແຕ່ວ່າເຮົາຈະປ່ອຍໃຫ້ມັນຮອດ 2,000 ກ່ອນເນາະ ເພາະວ່າເຮົາຈະຖອນບາດດຽວ 2,000 ເລີຍ. ໂອເຄ ດຽວກັບມາເບິ່ງຂັ້ນຕອນການຖອນກັນ. 2 days later. ໂອເຄເນາະ ຫຼັງຈາກທີ່ເຮົາໄດ້ປ່ອຍໄວ້ວ່າຊິໃຫ້ຮອດ 2,000 ຊາໂຕຊິເນາະ ແຕ່ວ່າຕອນທີ່ເຮັດຄລິບຢູ່ເປັນວັນທີ 8 ຖືວັນເສົາ ວັນເສົາທີ 8 ເດືອນ 6 2019 ເນາະ ມັນບໍ່ສາມາດຖອນໄດ້ ເພາະວ່າເສົາອາທິດເພິ່ນຈະຢຸດເນາະ ເພິ່ນຈະບໍ່ໂອນເຂົ້າ ກໍເລີຍລໍຖ້າຈົນຮອດວັນຈັນເນາະ ຈົນຮອດວັນຈັນໄດ້ຢູ່ 3,054 ຊາໂຕຊິເນາະ ກໍຈະມາທຳການຖອນເລີຍເນາະ ເພາະວ່າການຖອນຂອງເພິ່ນ ເພິ່ນຈະໂອນເຂົ້າສະເພາະໃນ 5 ວັນລາຊະການ ຄືວັນຈັນຫາວັນສຸກເທົ່ານັ້ນເນາະ ກໍເລີຍມາທຳການໂອນໃນເຊົ້າວັນຈັນເນາະ ວັນຈັນທີ 10 ເດືອນ 6 2019 ຕອນນີ້ເວລາ 7 ໂມງ 32 ນາທີແລ້ວ. ດຽວເຮົາມາທຳການໂອນກັນເລີຍເນາະ. ຫຼັງຈາກທີ່ຄລິບກ່ອນທີ່ເຮົາໄດ້ແນະນຳກັນໄປແລ້ວເນາະ ຄລິບນີ້ເຮົາຈະມາທຳການຖອນກັນ. ກ່ອນອື່ນເບິດ ມາເບິ່ງທີ່ກະເປົາບິດຄອຍກ່ອນ ກະເປົາຄອຍເຮົາເນາະ. ໃນວັນທີ 3 ເດືອນ 6 ເນາະ ເຮົາໄດ້ໂອນເຂົ້າຈາກບິດຄອຍ CryptoTab ເນາະ 1,000 ຊາໂຕຊິເນາະ ໄດ້ເຂົ້າຮຽບຮ້ອຍແລ້ວ. ຫຼັງຈາກວັນທີ 3 ມາຈົນຮອດວັນນີ້ ມື້ນີ້ວັນທີ 10 ເນາະ ປະມານກະ 7 ວັນເນາະ 7 ວັນເຮົາກໍໄດ້ໄປ 3,059 ຊາໂຕຊິເນາະ. ດຽວເຮົາມາໂອນກັນເລີຍວ່າມັນຈະໃຊ້ເວລາດົນສ່ຳໃດເນາະໃນການໂອນ. ມາທຳການຄລິກມາທີ່ຂີດສາມແຖບຢູ່ນີ້ເນາະ ແຖບສາມຂີດ ຂີດສາມແຖບ ແຖບສາມຂີດຢູ່ນີ້ ທຳການກົດໄປທີ່ Withdraw BTC ເນາະ. ຫຼັງຈາກນັ້ນມັນຈະຂຶ້ນມາໜ້ານີ້ເນາະ ໜ້ານີ້ແລ້ວ ທຳການບອກ address ເນາະ copy address ຂອງກະເປົາບິດຄອຍມາ ເຮົາກໍທຳການມາເອົາທີ່ຢູ່ກະເປົາບິດຄອຍຂອງເຮົາມາໃສ່ຢູ່ນີ້ເລີຍເນາະ ແລ້ວທຳການເນາະ ວ່າເຮົາຊິໂອນອອກເທົ່າໃດ ໂອນເບິດເລີຍ ສູນຈຸດເທົ່າໃດ ໜຶ່ງ ສອງ ສາມ ສີ່ ສາມ ສູນ ຫ້າ ເກົ້າ ແລ້ວທຳການຫຍັງ ຢືນຢັນວ່າບໍ່ແມ່ນ I'm not robot ເນາະ ເຮົາບໍ່ແມ່ນໂຣບອດ ແລ້ວທຳການຄລິກໄປທີ່ withdraw ມັນຈະບອກວ່າ your payment request successful ເນາະ created successfully created ກົດໂອເຄໄປ ລໍຖ້າອີກຈັກແປັບໜຶ່ງ ດຽວມັນຈະໂອນເຂົ້າໃນກະເປົານະ. ຕອນນີ້ 7 ໂມງ 33 ນາທີ ດຽວເຮົາມາອັບເດດກັນວ່າມັນຈະເຂົ້າຕອນຈັກໂມງເນາະ. ໂອເຄ. The next morning. ໂອເຄເນາະ ຫຼັງຈາກທີ່ຜ່ານໄປ 24 ຊົ່ວໂມງ ກໍກັບມາເຊັກຄືນ ຕອນນີ້ເງິນເຂົ້າແລ້ວເນາະ ເງິນເຂົ້າແລ້ວ ເຂົ້າໄປໃນກະເປົາບິດຄອຍຮຽບຮ້ອຍແລ້ວເນາະ. ການຖອນຂອງເຮົາ ມາເບິ່ງ history ໃນການຖອນເນາະ withdraw ໄປທີ່ recent payment ບໍ່ແມ່ນຕິ ໄປທີ່ payment history ເນາະ. ຖອນຄັ້ງທຳອິດ 1,000 ຊາໂຕຊິ ຕົວນີ້ເປັນການທົດລອງໃນການຖອນເນາະ ເຂົ້າກະເປົາ address ນີ້ ໄດ້ຮັບຮຽບຮ້ອຍໃນວັນທີ 2 ເດືອນ 6 2019 ເນາະ ເວລາ 2 ໂມງ 28 ນາທີ ແລະອີກອັນໜຶ່ງຖອນໄປເມື່ອວັນທີ 10 ເນາະ ຖອນວັນທີ 10 ໄດ້ຮັບແລ້ວເນາະ. ຖອນເມື່ອວັນທີ 9 ແລ້ວເວີຍ ທີ 9 ແຕ່ໄດ້ຮັບວັນທີ 10 ເນາະ ທີ 10 12 ໂມງ 33 ນາທີເນາະ. ກະຖືວ່າໄດ້ຮັບແລ້ວເນາະ 24 ຊົ່ວໂມງເນາະ ໃຊ້ເວລາຖອນ 24 ຊົ່ວໂມງ ກະໄດ້ຮັບແລ້ວ ເຂົ້າກະເປົາຄອຍຮຽບຮ້ອຍເນາະ. ຕອນນີ້ຍອດລວມທັງໝົດມີຢູ່ 4,058 ຊາໂຕຊິເນາະ ກະຖືວ່າໄດ້ຮັບຈິງເນາະ. ເປັນຄລິບທີ່ອັດທີ່ຍາວທີ່ສຸດ ທີ່ມີການອັດຍາວທີ່ສຸດເນາະ ແຕ່ວ່າກະ ຖືວ່າຄຸ້ມກັບການລໍຄອຍເນາະ ໃນການຖອນໃນຄັ້ງນີ້. ກໍໃຜທີ່ສົນໃຈເນາະ ຢ່າລືມດາວໂຫຼດເນາະ ເຮັດຕາມຂັ້ນຕອນທັງໝົດທີ່ເຮົາໄດ້ເຮັດມານັ້ນເນາະ. ເປີດຄອມປະໄວ້ໃນເວລານອນ ກໍໄດ້ຮັບຊາໂຕຊິມາແບບງ່າຍໆ ໄດ້ຮັບບິດຄອຍມາແບບງ່າຍໆເນາະ. ໃຊ້ເວລາ 7 ວັນ ສາມາດຖອນໄດ້. ໂອເຄ ຝາກກັນໄວ້ເນາະ ກັບ Crypto Tab ເນາະ. ຖ້າໃຜສົນໃຈຢາກຫາເງິນອອນລາຍ ຢາກຫາສະກຸນເງິນ Cryptocurrency ຫຼືຫາບິດຄອຍນຳກັນ ກະສາມາດເຂົ້າມາຮ່ວມຫາເງິນອອນລາຍນຳກັນໄດ້ເນາະ. ມີຫຍັງສອບຖາມ ຄອມເມັນ ຫຼື ອິນບັອກເຂົ້າມາຢູ່ທີ່ເພຈ Facebook ໄດ້ເນາະ. ດຽວຈະຖິ້ມລິງເພຈໄວ້ໃຫ້ເນາະ ຝາກກັນໄວ້. ໂອເຄ ຖ້າມັກຄລິບນີ້ເນາະ ຢ່າລືມກົດໄລ ກົດແຊ ກົດ Subscribe ແລ້ວກໍກົດຕິດຕາມ ແລະ ຢ່າລືມກົດກະດິ່ງແຈ້ງເຕືອນໃນ Channel YouTube ເພື່ອຈະບໍ່ໄດ້ພາດຄລິບໃໝ່ໆ ໃນການຫາເງິນອອນລາຍ. ໂອເຄ ຄລິບນີ້ກະມີພຽງເທົ່ານີ້ເນາະ ຈາກລາກັນໄປພຽງເທົ່ານີ້ ເຈີກັນຄລິບໜ້າ ບາຍບາຍ.